ໄດ້ຍ້ອນຈາກນ້ຳພັກນ້ຳແຮງ ພີ່ນ້ອງເອີຍ ທີ່ໄປຫາເງິນຢູ່ເມືອງໄທ. ແຕ່ໃດກໍຂອບຄຸນ ຂອບຄຸນພີ່ໆຄົນໄທເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທີ່ວ່າໃຫ້ໂອກາດແຮງງານລາວຄືໝູ່ເຮົາເນາະ ຫຼາຍໆຄົນໄດ້ມາຫາເຮັດວຽກເຮັດງານຢູ່ປະເທດໄທ. ເອົ້າ ສະບາຍດີ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ ພົບພໍ້ກັບຊ່ອງບ່າວແກ້ວອີກຄືເກົ່າເດີ ພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວກໍໄດ້ ພົບພໍ້ກັນອີກແລ້ວພີ່ນ້ອງ. ສະຫວັດດີເດີຄັບເດີ ພີ່ນ້ອງທາງຝັ່ງໄທກໍໄດ້. ມື້ນີ້ບ່າວແກ້ວຊິມາອັບເດດບ້ານພີ່ສາວເນາະ ພີ່ນ້ອງເນາະ ວ່າຮອດຂັ້ນຕອນໃດແລ້ວ ແລະ ຊິໃກ້ຊິແລ້ວແລ້ວບໍ່. ບ້ານນີ້ກໍໄດ້ມາຈາກນ້ຳພັກນ້ຳແຮງເນາະ ພີ່ນ້ອງເນາະ ທີ່ວ່າພີ່ສາວໄດ້ເດີນທາງໄປຫາເງິນທີ່ເມືອງໄທເນາະ ພີ່ນ້ອງເນາະ ທີ່ປະເທດໄທ. ໃຊ້ເວລາຢູ່ປະມານ 2 ຫາ 3 ປີນະ ພີ່ນ້ອງ ກະໄດ້ສ້າງບ້ານ ແຕ່ກະຍັງບໍ່ທັນສຳເລັດດອກ ພີ່ນ້ອງເອີຍ. ບ້ານ ດຽວບ່າວແກ້ວຊິໃຫ້ເບິ່ງເນາະ ບ້ານກະຊິປະມານນີ້ລະ ພີ່ນ້ອງ. ອັນນີ້ເປັນພາຍໃນເນາະ ພີ່ນ້ອງເນາະ ອັນນີ້ເປັນຫ້ອງນອນ ອັນນີ້ເປັນພາຍໃນ ພີ່ນ້ອງເອີຍ. ບ້ານນີ້ເປັນບ້ານພີ່ສາວເດີ ພີ່ນ້ອງເດີ ບໍ່ແມ່ນບ້ານບ່າວແກ້ວເດີ ພີ່ນ້ອງ. ບ້ານພີ່ສາວ ພີ່ສາວບ່າວແກ້ວກໍຢູ່ໄທ ແຕ່ບ່າວແກ້ວກໍໄປຫາຢູ່ໄທຄືກັນ ແຕ່ບ່າວແກ້ວໄດ້ລົດ ພີ່ນ້ອງ ໄດ້ລົດ ອັນນີ້ລະ ລົດໄຖເດີນຕາມ ແຕ່ບໍ່ແມ່ນຄັນນີ້ເນາະ ພີ່ນ້ອງເນາະ. ແຕ່ພີ່ສາວນັ້ນໄດ້ບ້ານເນາະ ພີ່ນ້ອງ ໄດ້ເຮືອນຫຼັງໜຶ່ງ ແຕ່ກໍຍັງບໍ່ທັນເສັດສິ້ນເນາະ ພີ່ນ້ອງ ກຳລັງສາບແລ້ວເນາະ ເທພື້ນແລ້ວ ກໍຍັງຫຼາກຫຼາຍຢ່າງຢູ່ ພີ່ນ້ອງເອີຍ. ຫ້ອງນອນກໍຈະມີສອງຫ້ອງນອນ ພີ່ນ້ອງ ນີ້ ຈະມີສອງຫ້ອງນອນ ແລ້ວກໍນີ້ກໍຫ້ອງນອນຄືກັນ ພີ່ນ້ອງເນາະ ກໍບໍ່ກວ້າງບໍ່ແຄບ ພີ່ນ້ອງເອີຍ. ແລ້ວກໍອອກມາທາງນີ້ກໍຈະເປັນເຮືອນໄຟ ພີ່ນ້ອງ ນີ້ ຈະເປັນເຮືອນໄຟເດີ ພີ່ນ້ອງເນາະ ນີ້ເປັນເຮືອນໄຟ. ໂອ້ຍ ຜັກອີ່ແມ່ປູກງາມມາເລີຍ ພີ່ນ້ອງເອີຍ ພໍໄດ້ກິນ ພີ່ນ້ອງ ປູກເອງ ບໍ່ໄດ້ຊື້ ພີ່ນ້ອງເອີຍ ຢູ່ບ້ານເຮົາ. ແລ້ວກໍເຂົ້າມາທາງນີ້ກໍຊິມີເປັນຫ້ອງນ້ຳເນາະ ພີ່ນ້ອງເນາະ ຫ້ອງອາບ ແລ້ວກໍຈະເປັນຫ້ອງໂຖນີ້ ໂຖສ້ວມຕົວນີ້ ແລ້ວກໍຂ້າງບົນກໍຍັງເນາະ ພີ່ນ້ອງເນາະ ເປັນໂຄງເຫຼັກເດີ ພີ່ນ້ອງເອີຍ ຫຼັງຄານີ້ ຂ້າງບົນກໍຍັງຫຼາຍຢ່າງຢູ່ ພີ່ນ້ອງ. ຕອນນີ້ກຳລັງສາບ ແລ້ວກໍເທພື້ນແລ້ວ ພີ່ນ້ອງເອີຍ. ຍັງນີ້ກໍອາດຈະເປັນກະໂລເນາະ ພີ່ນ້ອງເນາະ ກະໂລ ບານປະຕູ ແລ້ວກໍເພດານເນາະ ພີ່ນ້ອງເນາະ ເຮັດຝາຂ້າງບົນ ແລ້ວກໍຍັງຫຼາຍຢ່າງຢູ່ ພີ່ນ້ອງເອີຍ. ຕອນນີ້ກໍຈັກວ່າຄືຊິ 70 ເປີເຊັນແລ້ວ ພີ່ນ້ອງ ຕອນນີ້ເນາະ. ດຽວບ່າວແກ້ວຊິໃຫ້ເບິ່ງຄ່າວໆ ດ້ານໜ້າ ດ້ານຫຼັງ ພາຍນອກ ກໍບໍ່ໃຫຍ່ບໍ່ນ້ອຍ ພີ່ນ້ອງເອີຍ. ເພິ່ນກໍໃຊ້ເວລາຢູ່ປະມານ 2 ປີເນາະ ພີ່ນ້ອງເນາະ ໃນການສ້າງບ້ານຫຼັງນີ້. ສ້າງໄປເລື້ອຍໆ ໃຊ້ໄປເລື້ອຍໆ ພີ່ນ້ອງ ບໍ່ໄດ້ສ້າງທີດຽວ ກໍໄດ້ຍ້ອນຈາກນ້ຳພັກນ້ຳແຮງ ພີ່ນ້ອງເອີຍ ທີ່ໄປຫາເງິນຢູ່ເມືອງໄທ. ແຕ່ໃດກໍຂອບຄຸນ ຂອບຄຸນພີ່ໆຄົນໄທເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທີ່ວ່າໃຫ້ໂອກາດແຮງງານລາວຄືໝູ່ເຮົາເນາະ ຫຼາຍໆຄົນໄດ້ມາຫາເຮັດວຽກເຮັດງານຢູ່ປະເທດໄທ. ແລ້ວກໍຂອບຄຸນຕົວເອງທີ່ວ່າໄດ້ເກັບໄດ້ອອມ ສ້າງບ້ານໄດ້ ເຖິງອາດຈະບໍ່ສຳເລັດ ແຕ່ມັນກະຄ່ອຍເປັນຄ່ອຍໄປເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດພາຍນອກດ້ານຂ້າງເດີພີ່ນ້ອງເດີ. ອັນນີ້ຈະເປັນດ້ານຂ້າງ ອັນນີ້ຈະເປັນດ້ານຫຼັງພີ່ນ້ອງ. ອັນນີ້ດ້ານຫຼັງ ດ້ານຫຼັງຈະຕົກຢູ່ປະມານສາມຫ້ອງພີ່ນ້ອງເອີຍ ໜຶ່ງ ສອງ ສາມ ເທິງຫ້ອງນ້ຳເນາະ. ນີ້ຊິປະມານນີ້ພີ່ນ້ອງ. ນີ້ດ້ານຂ້າງ ນີ້ ໜຶ່ງ ສອງ ສາມ ພີ່ນ້ອງເອີຍ. ແລ້ວກໍຂອບຄຸນ ຂອບຄຸນພີ່ໆປະເທດໄທ ຂອບຄຸນປະເທດໄທທີ່ໃຫ້ໂອກາດແຮງງານລາວເບິດສູ່ຜູ້ທຸກຄົນ ພີ່ນ້ອງເອີຍ ທີ່ໄດ້ໄປຫາເງິນຫາຄຳມາສ້າງບ້ານສ້າງເຮືອນ. ບາງຄົນກໍໄດ້ຊື້ລົດ ໄດ້ໃຊ້ໜີ້ໃຊ້ສິນ ພີ່ນ້ອງ. ບາງຄົນບໍ່ໄດ້ຫຍັງກໍໄດ້ ກໍຍັງໄດ້ໃຊ້ໜີ້ໃຊ້ສິນ ຍັງພໍໄດ້ກິນ ບໍ່ເປັນໜີ້ເປັນສິນ ພີ່ນ້ອງເອີຍ. ຖາມວ່າຢູ່ບ້ານກະໄດ້ຢູ່ພີ່ນ້ອງ ແຕ່ມັນກະບໍ່ໄວປານໃດ ຖ້າຫາບໍ່ຖືກປ່ອງບໍ່ຖືກວິທີ ມັນກະບໍ່ທໍ່ເຮົາໄປຫາຢູ່ບ້ານເພິ່ນເມືອງເພິ່ນເນາະພີ່ນ້ອງເນາະ. ເພາະວ່າເງິນບາດຊຸມື້ນີ້ກະ 10,000 ກະຕົກຢູ່ປະມານ 6 ລ້ານປາຍ 7 ລ້ານແລ້ວພີ່ນ້ອງເອີຍ. ຄຳກະແພງພີ່ນ້ອງເອີຍ ດຽວນີ້ກະ ກໍຊິປະມານນີ້ພີ່ນ້ອງເອີຍ ທາງໜ້າ ບ່າວແກ້ວກໍຊິມາອັບເດດໃຫ້ພີ່ໆເບິ່ງ ແລ້ວກໍອັບເດດໃຫ້ເຈົ້າຂອງເພິ່ນເບິ່ງນຳພີ່ນ້ອງເອີຍ. ເຮືອນພີ່ສາວນີ້ແຫຼະພີ່ນ້ອງ ພີ່ສາວບ່າວແກ້ວແທ້ໆນະພີ່ນ້ອງ. ແຕ່ວ່າຕອນກໍ່ຕອນສາບນີ້ບ່າວແກ້ວບໍ່ໄດ້ສາບ ຕອນກໍ່ບ່າວແກ້ວກໍ່ຢູ່ກັບເຖົ້າພໍ່ໜ້ອຍໜຶ່ງພີ່ນ້ອງ ທີ່ເຫຼືອກໍມີແຕ່ເຖົ້າພໍ່ກໍ່ເອງຈົນເບິດເລີຍພີ່ນ້ອງເອີຍ. ກໍຊິປະມານນີ້ພີ່ນ້ອງເອີຍ ບ້ານກໍຫຼັງບໍ່ໃຫຍ່ບໍ່ໂຕປານໃດພີ່ນ້ອງ. ຫັ້ນແຫຼະພີ່ນ້ອງເອີຍ ຈັ່ງໃດກໍຂອບຄຸນ ຂອບຄຸນເດີພີ່ນ້ອງ ຂອບຄຸນທັງພີ່ນ້ອງຝັ່ງໄທທີ່ວ່າໃຫ້ໂອກາດແຮງງານລາວຂອງພວກເຮົາເນາະ ໄດ້ໄປຫາເງິນ ໄດ້ມາໃຊ້ໜີ້ໃຊ້ສິນ ໄດ້ສ້າງບ້ານສ້າງເຮືອນ ຊື້ລົດຊື້ລາງເນາະພີ່ນ້ອງເນາະ. ຈັ່ງໃດກໍຂອບຄຸນພີ່ໆເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ທີ່ໃຫ້ໂອກາດພວກເຮົາ. ບ່າວແກ້ວກໍຊິມາອັບເດດພຽງສ່ຳນີ້ພີ່ນ້ອງ ພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເອີຍ ບາຍບາຍ.